ລ່າສຸດພີ່ນ້ອງ ທ້າວຕາບ ສາຍາເພິ່ນວ່າເຈົ້າພໍ່ QR ເມືອງລ່ອງແຈ້ງ ທຸກຄົນເລີຍເນາະ. ຕອນນີ້ເພິ່ນກຳລັງລວບລວມຫຼັກຖານ ຖ້າຫາກວ່າຜູ້ໃດກົດໄລ້ກົດແຊ ທີ່ກ່ຽວຂ້ອງກັບປະເດັນທີ່ກ່ຽວກັບເພິ່ນ ພີ່ນ້ອງ, ເພິ່ນຈະດຳເນີນການແຈ້ງຄວາມຈັບ ຖ້າຫາກຜູ້ໃດແຊ ພີ່ນ້ອງເອີຍເນາະ. ຕອນນີ້ທາງ ສປປ ລາວ ເຮົາບໍ່ມີໃຜກ້າກົດໄລ້ກົດແຊແລ້ວພີ່ນ້ອງ, ແຕ່ບໍ່ເປັນຫຍັງທຸກຄົນເລີຍເນາະ. ໃນເມື່ອຄວາມຈິງກໍຄືຄວາມຈິງ ບໍ່ຕ້ອງໄປຢ້ານພີ່ນ້ອງ, ແຕ່ຖ້າຫາກວ່າຜູ້ໃດຢ້ານກໍບໍ່ຕ້ອງກົດແຊຄລິບນີ້ເດີພີ່ນ້ອງເດີ. ຖ້າຜູ້ໃດບໍ່ຢ້ານ ກົດແຊອອກໄປ ເພື່ອໃຫ້ສັງຄົມໄດ້ຮັບຮູ້ວ່າທ້າວຕາບຜູ້ນີ້ນະ ໄດ້ເຮັດຫຍັງໄວ້ ໄດ້ກໍ່ວີລະກຳຫຍັງໄວ້ ດຽວຂ້ອຍຊິມາເວົ້າສູ່ຟັງເດີພີ່ນ້ອງເດີ. ທ້າວຕາບພີ່ນ້ອງ ສາຍານີ້ໄດ້ມາຈາກທີມກູ້ໄພປະເທດໄທ ເພິ່ນແຕ່ງຕັ້ງໃຫ້ ເພາະວ່າຫົວເພິ່ນຕາບຂ້າງໜຶ່ງພີ່ນ້ອງເອີຍເນາະ. ເພິ່ນໄດ້ໄປກໍ່ວີລະກຳຢູ່ເມືອງລ່ອງແຈ້ງ ຊຶ່ງທີມກູ້ໄພໄທເພິ່ນໄດ້ຊ່ວຍເຈັດຊີວິດທີ່ຕິດພາຍໃນຖ້ຳນັ້ນພີ່ນ້ອງເອີຍເນາະ ຊຶ່ງເປັນຄົນລາວເຮົາ. ແຕ່ວ່າທ້າວຕາບນີ້ພີ່ນ້ອງເນາະ ທີມກູ້ໄພເພິ່ນເນາະ ໄດ້ສົ່ງເພິ່ນຫັ້ນມາຊ່ວຍ ແຕ່ພໍມາຮອດໜ້າງານ ໝໍອັນນີ້ຫັ້ນພີ່ນ້ອງ ເພິ່ນບໍ່ໄດ້ຊ່ວຍອີ່ຫຍັງຈັກຢ່າງທຸກຄົນ. ກິນແລ້ວກະນອນ ຕື່ນແລ້ວກະຫຼິ້ນເກມພີ່ນ້ອງເອີຍ, ຫຼິ້ນເກມແລ້ວກະລໍຖ້າເງິນເຂົ້າບັນຊີເທົ່ານັ້ນ ເພາະວ່າເພິ່ນຫັ້ນແອບອ້າງແປະ QR ຂອງເພິ່ນນັ້ນ ເພື່ອຮັບບໍລິຈາກຊ່ວຍເຫຼືອຈາກປະຊາຊົນ ຈາກສັງຄົມພີ່ນ້ອງເອີຍເນາະ. ຕອນນີ້ທ້າວຕາບພີ່ນ້ອງ ຫຼືວ່າເຈົ້າພໍ່ QR ເພິ່ນບໍ່ຍອມຮັບ ແລ້ວພ້ອມດຳເນີນຄະດີກັບຄົນທີ່ກົດໄລ້ກົດແຊທີ່ກ່ຽວຂ້ອງກັບເລື່ອງຂອງເພິ່ນພີ່ນ້ອງເອີຍເນາະ. ຜູ້ໃດຢ້ານ ກະບໍ່ຕ້ອງກົດເດີພີ່ນ້ອງເດີ. ຖ້າຜູ້ໃດບໍ່ຢ້ານ ກົດແຊ ຄອມເມັນ ກົດຕິດຕາມພີ່ນ້ອງ ເພື່ອຈະແຊເລື່ອງລາວຂອງມັນໃຫ້ກັບຄົນທັງໂລກໄດ້ຮູ້ໄດ້ເຫັນວ່າໝໍນີ້ເປັນຄົນແບບໃດພີ່ນ້ອງເອີຍເນາະ. ທຸກຄົນເຊື່ອບໍ່ວ່າຖ້າຢູ່ປະເທດໄທນະພີ່ນ້ອງນະ ໝໍອັນນີ້ນະ ຖືກຈັບ ຫຼືວ່າຖືກຕວດສອບ ຫຼືວ່າຖືກໄລ່ອອກຈາກສະມາຄົມແນ່ນອນພີ່ນ້ອງເອີຍເນາະ. ແຕ່ວ່າທ້າວຕາບນີ້ເພິ່ນເວົ້າວ່າເພິ່ນມີເສັ້ນຫຍອກເສັ້ນໃຍພີ່ນ້ອງ. ຂ້ອຍບໍ່ຮູ້ດອກວ່າເສັ້ນໃຍນະມັນຄື